ໃນໄລຍະ 1 ເດືອນຜ່ານມາ, ນະຄອນຫຼວງວຽງຈັນມີເຫດການທີ່ສຳຄັນພົ້ນເດັ່ນເກີດຂຶ້ນຫຼາຍດ້ານ. ໃນນັ້ນໄດ້ສຳເລັດການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ແລະ ປະດັບປະດາຕົວເມືອງຕິດທຸງຊາດ, ທຸງພັກ ຕາມເສັ້ນທາງສາຍຫຼັກຢ່າງສວຍງາມ. ອີງຕາມບົດລາຍງານຂອງຫ້ອງວ່າການນະຄອນຫຼວງວຽງຈັນ ໄດ້ລາຍງານຕໍ່ກອງປະຊຸມອົງການປົກຄອງໃນເມື່ອບໍ່ດົນມານີ້ ກ່ຽວກັບການປະຕິບັດວຽກງານພົ້ນເດັ່ນໃນເດືອນພະຈິກ 2025 ເຊິ່ງເຫັນໄດ້ວ່າ 1 ເດືອນຜ່ານມາ ນະຄອນຫຼວງວຽງຈັນໄດ້ສຳເລັດການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ແລະ ກະກຽມຄວາມພ້ອມດ້ານຕ່າງໆ ເພື່ອກ້າວເຂົ້າສູ່ງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ຕາມແຜນທີ່ກຳນົດໄວ້ ໄດ້ຈັດຕັ້ງປະຕິບັດໂຄງການກໍ່ສ້າງເສັ້ນທາງບ່ວງເປົ້າໝາຍສະເພາະປີ 2025 ຈຳນວນຫົກໂຄງການຄື ໂຄງການກໍ່ສ້າງທາງເບຕົງເສີມເຫຼັກ ແຕ່ບ້ານສາລະຄຳ ຫາດົງໂພນເຫຼົ່າ ຫາບ້ານສະຫວ່າງ ເມືອງຫາດຊາຍຟອງ ປະຕິບັດໄດ້ 87 ສ່ວນຮ້ອຍ. ໂຄງການກໍ່ສ້າງທາງເບຕົງເສີມເຫຼັກ ແຕ່ບ້ານນາໄຮ່ ຫາບ້ານຊາຍຟອງ ເມືອງຫາດຊາຍຟອງ ປະຕິບັດໄດ້ 90 ສ່ວນຮ້ອຍ. ໂຄງການກໍ່ສ້າງເບຕົງເສີມເຫຼັກ ແຕ່ທາງລົດໄຟລາວຈີນ ຫາບ້ານຫ້ວຍເຕີຍ ຫາບ້ານໂນນສະອາດ ເມືອງໄຊທານີ ປະຕິບັດໄດ້ 92 ສ່ວນຮ້ອຍ. ໂຄງການກໍ່ສ້າງທາງເບຕົງເສີມເຫຼັກ ແຕ່ບ້ານໂນນສະອາດ ຫາບ້ານລາດຄວາຍ ຫາບ້ານນາສາລາ ເມືອງໄຊທານີ ປະຕິບັດໄດ້ 72 ສ່ວນຮ້ອຍ. ໂຄງການກໍ່ສ້າງທາງເບຕົງເສີມເຫຼັກ ແຕ່ບ້ານຕານມີໄຊ ຫາບ້ານນາຖົມ ເມືອງໄຊທານີ ປະຕິບັດໄດ້ 78 ສ່ວນຮ້ອຍ. ໂຄງການກໍ່ສ້າງທາງເບຕົງເສີມເຫຼັກ ຖະໜົນສີທອງ ຊ່ວງສາມແຍກທາງຕັດໃໝ່ບ້ານດົງນາທອງ ຫາໄຟແດງໜອງໜ້ຽວ ເມືອງສີໂຄດຕະບອງ ປະຕິບັດໄດ້ 97 ສ່ວນຮ້ອຍ. ນອກນັ້ນຍັງໄດ້ຈັດຕັ້ງປະຕິບັດໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນຈຳນວນສອງໂຄງການຄື ໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນບ້ານດອນສິງຊູ ເມືອງສີໂຄດຕະບອງ ປະຕິບັດໄດ້ 85.63 ສ່ວນຮ້ອຍ. ໂຄງການປ້ອງກັນຕາຝັ່ງເຈື່ອນ ແລະ ພັດທະນາແຄມຂອງໄລຍະ 2 ປະຕິບັດໄດ້ 89 ສ່ວນຮ້ອຍ. ພ້ອມນີ້ຍັງໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງກວດກາປ້າຍໂຄສະນາ, ເທີບເງີບ, ການຖົມດິນ ແລະ ສືບຕໍ່ຕິດຕາມກວດກາການປຸກສ້າງ ພາຍຫຼັງທີ່ໄດ້ຮັບອະນຸຍາດປຸກສ້າງແລ້ວ, ໄດ້ສຳເລັດການປະດັບປະດາຕົວເມືອງຕິດທຸງຊາດ, ທຸງພັກ, ທຸງທິວ ຕາມເສັ້ນທາງສາຍຫຼັກຄື ຖະໜົນສາມແສນໄທ, ເສດຖາທິລາດ, ຟ້າງຸ່ມ, ດອນຈັນ ແລະ ເສັ້ນທາງສຳຄັນອື່ນໆ ເພື່ອຕ້ອນຮັບງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ວັນເກີດທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ.